ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນຈັນ ວັນທີ 8 ມິຖຸນາ 2026 ເຊິ່ງມີຂ່າວສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ລາວ-ຈີນເສີມຂະຫຍາຍການຮ່ວມມື ພ້ອມທັງລົງນາມ 32 ເອກະສານ. ໃນໂອກາດຢ້ຽມຢາມລັດຖະກິດສາທາລະນະລັດປະຊາຊົນຈີນ ໃນວັນທີ 5 ມິຖຸນາ 2026 ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເຂົ້າຮ່ວມພິທີຕ້ອນຮັບຢ່າງເປັນທາງການ, ຈັດຂຶ້ນໃນລະດັບສູງສຸດ ແລະ ສົມກຽດ ທີ່ຫໍສະພາປະຊາຊົນຈີນ, ໂດຍມີການນຳຂັ້ນສູງຂອງລາວ-ຈີນເຂົ້າຮ່ວມ. ພາຍຫຼັງພິທີຕ້ອນຮັບຢ່າງເປັນທາງການ, ສະຫາຍ ທອງລຸນ ສີສຸລິດ ໄດ້ພົບປະກັບສະຫາຍ ສີຈິ້ນຜິງ ເລຂາທິການໃຫຍ່ຄະນະກຳມະການສູນກາງພັກຄອມມູນິດຈີນ, ປະທານປະເທດແຫ່ງສາທາລະນະລັດປະຊາຊົນຈີນ. ໃນການພົບປະ, ສະຫາຍ ທອງລຸນ ສີສຸລິດ ໄດ້ສະແດງຄວາມຂອບໃຈຕໍ່ການເຊື້ອເຊີນ ແລະ ການຕ້ອນຮັບອັນອົບອຸ່ນ, ສະໜິດສະໜົມຂອງສະຫາຍ ສີຈິ້ນຜິງ, ບັນດາການນຳຂັ້ນສູງຂອງພັກລັດຈີນ ທັງຢູ່ສູນກາງ ແລະ ແຂວງ ທີ່ຄະນະຝ່າຍລາວໄດ້ໄປຢ້ຽມຢາມ, ເຊິ່ງສະແດງໃຫ້ເຫັນເຖິງມູນເຊື້ອອັນດີງາມແຫ່ງສາຍພົວພັນແບບຄູ່ຮ່ວມຍຸດທະສາດຮອບດ້ານ, ໝັ້ນຄົງ, ຍາວນານຕາມທິດສີ່ດີ ແລະ ການສ້າງເປັນຄູ່ຮ່ວມຊະຕາກຳລາວ-ຈີນທີ່ເຂັ້ມແຂງ, ໜຽວແໜ້ນໃນທຸກສະພາບຂອງການຍຸກໃໝ່, ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ຜົນສຳເລັດໃນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 20, ໂດຍສະເພາະຜົນສຳເລັດຂອງກອງປະຊຸມຄົບຄະນະຄັ້ງທີ 4 ສະໄໝທີ 20 ຂອງພັກຄອມມູນິດຈີນ. ຊົມເຊີຍຜົນສຳເລັດກອງປະຊຸມສະພາປຶກສາການເມືອງທົ່ວປະເທດຈີນ ແລະ ສະພາຜູ້ແທນປະຊາຊົນແຫ່ງຊາດຈີນຄັ້ງທີ 4 ສະໄໝທີ 14 ໃນຕົ້ນເດືອນມີນາທີ່ຜ່ານມາ ແລະ ບັນດາຜົນສຳເລັດໃນດ້ານຕ່າງໆທີ່ປະຊາຊົນຈີນອ້າຍນ້ອງຍາດມາໄດ້ ພາຍໃຕ້ການນຳພາຂອງພັກຄອມມູນິດຈີນ ໃນການສ້າງສາພັດທະນາປະເທດຊາດຈີນ ກໍຄືການຫັນເປັນທັນສະໄໝຕາມແນວຄິດ ສີຈິ້ນຜິງ ວ່າດ້ວຍການສ້າງສັງຄົມນິຍົມທີ່ມີສີສັນພິເສດຂອງຈີນໃນຍຸກສະໄໝໃໝ່, ເຊິ່ງພັກລັດລາວຖືຜົນສຳເລັດດັ່ງກ່າວຂອງສະຫາຍຈີນເປັນບົດຮຽນ ແລະ ເປັນກຳລັງໃຈໃນການສືບຕໍ່ສ້າງສາພັດທະນາປະເທດຊາດ. ສະຫາຍ ທອງລຸນ ສີສຸລິດ ໄດ້ສະແດງຄວາມຂອບໃຈຕໍ່ຝ່າຍຈີນທີ່ໄດ້ໃຫ້ການສະໜັບສະໜູນຊ່ວຍເຫຼືອອັນໃຫຍ່ຫຼວງໃຫ້ແກ່ພາລະກິດຕໍ່ສູ້ເພື່ອເອກະລາດແຫ່ງຊາດໃນເມື່ອກ່ອນ ກໍຄື ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນປັດຈຸບັນຂອງປະຊາຊົນລາວ, ຢືນຢັນຄືນເຖິງທັດສະນະສະເໝີຕົ້ນສະເໝີປາຍ ໃນການເສີມຂະຫຍາຍມິດຕະພາບອັນເປັນມູນເຊື້ອລາວ-ຈີນ, ການຮ່ວມມືແບບຄູ່ຮ່ວມຍຸດທະສາດຮອບດ້ານ, ໝັ້ນຄົງ, ຍາວນານຕາມທິດສີ່ດີ ແລະ ການສ້າງເປັນຄູ່ຮ່ວມຊະຕາກຳລາວ-ຈີນ, ເຊິ່ງໄດ້ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງປະເທດ. ພ້ອມນັ້ນ, ສະຫາຍ ທອງລຸນ ສີສຸລິດ ຍັງໄດ້ຫວນຄືນການຢ້ຽມຢາມແຂວງເຈີຈຽງໃນ 2 ວັນທີ່ຜ່ານມາ, ເຊິ່ງເປັນແຂວງທີ່ມີການພັດທະນາໄວໃນຂະແໜງອຸດສາຫະກຳໃໝ່ທີ່ທັນສະໄໝ, ວັດທະນະທຳ ແລະ ທຳມະຊາດທີ່ກົມກຽວກັບສິ່ງແວດລ້ອມ, ທັງເປັນຕົວແບບໃນທົ່ວປະເທດຈີນ ໃນການຜັນຂະຫຍາຍແນວຄິດ ສີຈິ້ນຜິງ ກ່ຽວກັບການຫັນເປັນທັນສະໄໝ ຕາມທິດສັງຄົມນິຍົມທີ່ມີສີສັນພິເສດຂອງຈີນໃນຍຸກສະໄໝໃໝ່, ເຊິ່ງເປັນບົດຮຽນອັນລ້ຳຄ່າແກ່ການສ້າງສາພັດທະນາສາທາລະນະລັດປະຊາທິປະໄຕປະຊາຊົນລາວໃນຕໍ່ໜ້າ. ສະຫາຍ ສີຈິ້ນຜິງ ໄດ້ສະແດງຄວາມຍິນດີຕ້ອນຮັບສະຫາຍ ທອງລຸນ ສີສຸລິດ ພ້ອມດ້ວຍຄະນະທີ່ຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາຊົນຈີນ, ໄດ້ຕີລາຄາສູງຕໍ່ຜົນການພົບປະກັບການນຳຂັ້ນສູງຂອງພັກລັດຈີນ ແລະ ການຢ້ຽມຢາມແຂວງເຈີຈຽງຂອງສະຫາຍ ທອງລຸນ ສີສຸລິດ ພ້ອມດ້ວຍຄະນະ, ເປັນແຂວງທີ່ສະຫາຍ ສີຈິ້ນຜິງ ເຄີຍເປັນການນຳຊີ້ນຳນຳພາຢູ່ແຂວງດັ່ງກ່າວ ເປັນເວລາ 5 ປີ. ສະຫາຍຍັງໄດ້ແລກປ່ຽນທັດສະນະກ່ຽວກັບສະພາບ ການພາກພື້ນ ແລະ ສາກົນ. ການກໍ່ສ້າງສັງຄົມນິຍົມກໍຄືບົດຮຽນຂອງສາທາລະນະລັດປະຊາຊົນຈີນ ໃນການສ້າງສັງຄົມນິຍົມທີ່ມີສີສັນພິເສດຂອງຈີນ ໄດ້ເນັ້ນເຖິງຄວາມສຳຄັນຂອງການນຳພາຂອງພັກໃນພາລະກິດກໍ່ສ້າງສັງຄົມນິຍົມ. ສອງປະເທດຈີນ-ລາວ ຕ້ອງຮ່ວມມືກັນໃຫ້ແໜ້ນແຟ້ນກວ່າເກົ່າທາງດ້ານການເມືອງ, ສືບຕໍ່ແລກປ່ຽນບົດຮຽນໃນດ້ານທິດສະດີ, ພຶດຕິກຳໃນວຽກງານກໍ່ສ້າງພັກ, ພະນັກງານ, ການບໍລິຫານລັດ, ປົກຄອງປະເທດ, ວຽກງານການສຶກສາຄົນຮຸ່ນໜຸ່ມ ໃຫ້ເປັນຜູ້ສືບທອດມິດຕະພາບຈີນ-ລາວຕໍ່ໄປ. ໃນການພົບປະສອງຝ່າຍໄດ້ແລກປ່ຽນຄວາມຄິດເຫັນທີ່ເປັນຍຸດທະສາດນຳກັນຢ່າງຮອບດ້ານ, ດ້ວຍບັນຍາກາດທີ່ສະໜິດສະໜົມ, ໄວ້ເນື້ອເຊື່ອໃຈ, ກົງໄປກົງມາ ແລະ ມີຄວາມເປັນເອກະພາບສູງຕໍ່ທິດທາງທີ່ເປັນຍຸດທະສາດຂອງການຮ່ວມມືສອງຝ່າຍໃນຕໍ່ໜ້າ, ໂດຍສະເພາະແມ່ນການຮ່ວມກັນຈັດຕັ້ງປະຕິບັດແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ ໃຫ້ມີຄວາມເຂັ້ມແຂງໜຽວແໜ້ນໃນທຸກສະພາບການຂອງຍຸກໃໝ່, ປະຕິບັດບັນດາໂຄງການຮ່ວມມືສຳຄັນຂອງສອງຝ່າຍໃຫ້ບັນລຸຕາມຄາດໝາຍທີ່ວາງໄວ້ ເພື່ອນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດໃຫ້ນັບມື້ນັບຫຼາຍຂຶ້ນ. ໃນໂອກາດນີ້, ສະຫາຍ ທອງລຸນ ສີສຸລິດ ໄດ້ເຊື້ອເຊີນສະຫາຍ ສີຈິ້ນຜິງ ຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ. ສະຫາຍກໍໄດ້ສະແດງຄວາມຂອບໃຈ ແລະ ຕ້ອນຮັບການເຊື້ອເຊີນໄປຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ ໃນເວລາທີ່ເໝາະສົມ. ພາຍຫຼັງການພົບປະ, ເລຂາທິການໃຫຍ່ ປະທານປະເທດຂອງສອງພັກສອງລັດລາວ-ຈີນ ໄດ້ຮ່ວມເປັນສັກຂີພິຍານໃນພິທີລົງນາມເອກະສານການຮ່ວມມືສອງຝ່າຍຈຳນວນ 32 ສະບັບ, ເຊິ່ງກວມເອົາຂົງເຂດການຮ່ວມມືລະຫວ່າງບັນດາອົງການອ້ອມຂ້າງສູນກາງພັກຂອງສອງພັກລາວ-ຈີນ, ເສດຖະກິດ, ການຄ້າ, ການເງິນ, ການລົງທຶນ, ພະລັງງານ, ກະສິກຳ, ວັດທະນະທຳ, ການພັດທະນາຊັບພະຍາກອນມະນຸດ ແລະ ໜັງສືມອບຮັບບັນດາໂຄງການຊ່ວຍເຫຼືອຈາກສາທາລະນະລັດປະຊາຊົນຈີນ. ພ້ອມນັ້ນ, ສອງຝ່າຍຍັງໄດ້ອອກຖະແຫຼງການຮ່ວມລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນທີ່ເຂັ້ມແຂງໜຽວແໜ້ນໃນທຸກສະພາບຂອງການຍຸກໃໝ່, ເຊິ່ງຖືເປັນໝາກຜົນລວມຍອດຂອງການຢ້ຽມຢາມລັດຖະກິດສາທາລະນະລັດປະຊາຊົນຈີນໃນຄັ້ງນີ້. ເປີດຂະບວນການອະນາໄມ ເນື່ອງໃນໂອກາດສະຫຼອງວັນສິ່ງແວດລ້ອມໂລກ, ວັນສິ່ງແວດລ້ອມແຫ່ງຊາດ. ກົມສິ່ງແວດລ້ອມ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຈັດພິທີເປີດຂະບວນການອະນາໄມ ເນື່ອງໃນໂອກາດສະເຫຼີມສະຫຼອງວັນສິ່ງແວດລ້ອມໂລກຄົບຮອບ 53 ປີ ແລະ ວັນສິ່ງແວດລ້ອມແຫ່ງຊາດຄົບຮອບ 27 ປີ ໃນວັນທີ 5 ມິຖຸນາ 2026 ທີ່ສວນເຈົ້າອະນຸວົງ ບ້ານຊຽງຍືນ ເມືອງຈັນທະບູລີ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມເປັນປະທານຂອງທ່ານ ປະລິນຍາເອກ ໄຊນະຄອນ ອິນທະວົງ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ທ່ານ ປະລິນຍາເອກ ນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີພາກລັດ, ເອກະຊົນ, ອົງການຈັດຕັ້ງສາກົນ, ອົງການຈັດຕັ້ງສັງຄົມ, ຜູ້ປະກອບການ, ປະຊາຊົນ ແລະ ໄວໜຸ່ມ ລວມທັງໝົດເກືອບ 900 ກວ່າຄົນ. ຈຸດປະສົງຂອງຂະບວນການອະນາໄມໃນຄັ້ງນີ້ ແມ່ນເພື່ອເປັນການປຸກລະດົມໃຫ້ທຸກພາກສ່ວນໃນສັງຄົມເປັນເຈົ້າການໃນການປົກປັກຮັກສາສິ່ງແວດລ້ອມ, ໂດຍສະເພາະແມ່ນການຄຸ້ມຄອງ ແລະ ການກຳຈັດສິ່ງເສດເຫຼືອໃນຕົວເມືອງ, ເພື່ອເຮັດໃຫ້ຕົວເມືອງມີຄວາມສະອາດງາມຕາ ແລະ ມີຄວາມເປັນລະບຽບຮຽບຮ້ອຍ. ທ່ານຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ກ່າວວ່າ, ການເປີດຂະບວນການອະນາໄມໃນຄັ້ງນີ້ ໄດ້ຈັດເປັນຂະບວນຟົດຟື້ນພ້ອມກັນໃນເກົ້າຕົວເມືອງທົ່ວນະຄອນຫຼວງວຽງຈັນ, ໂດຍຈັດຂຶ້ນຮ່ວມກັນລະຫວ່າງກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ອົງການປົກຄອງນະຄອນຫຼວງວຽງຈັນ. ກິດຈະກຳອະນາໄມໃນຄັ້ງນີ້ ແມ່ນຂະບວນການໜຶ່ງທີ່ຈັດຂຶ້ນເພື່ອສະເຫຼີມສະຫຼອງວັນສິ່ງແວດລ້ອມໂລກຄົບຮອບ 53 ປີ ແລະ ວັນສິ່ງແວດລ້ອມແຫ່ງຊາດຄົບຮອບ 27 ປີ, ພາຍໃຕ້ຄຳຂວັນ ເຖິງເວລາແລ້ວທີ່ພວກເຮົາຕ້ອງໃສ່ໃຈຕໍ່ສະພາບພູມອາກາດໃຫ້ສົດໃສ ແລະ ສົດຊື່ນ. ປັດຈຸບັນສິ່ງເສດເຫຼືອປລາສຕິກມີປະມານ 300 ລ້ານໂຕນຕໍ່ປີ, ໃນນີ້ປະມານ 11 ລ້ານໂຕນໄຫຼລົງສູ່ທະເລທຸກປີ, ສຳລັບສິ່ງເສດເຫຼືອຈາກຄົວເຮືອນມີປະມານ 2.56 ພັນລ້ານໂຕນ ແລະ ຄາດວ່າຈະເພີ່ມຂຶ້ນເຖິງ 3.86 ພັນລ້ານໂຕນໃນປີ 2050 ຖ້າບໍ່ມີມາດຕະການທີ່ເໝາະສົມ, ເຊິ່ງຮຽກຮ້ອງໃຫ້ມີຄ່າໃຊ້ຈ່າຍສູງໃນການຈັດການສິ່ງເສດເຫຼືອດັ່ງກ່າວ. ສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວຂອງພວກເຮົາ, ບັນຫາສິ່ງເສດເຫຼືອກໍເປັນບັນຫາທີ່ຕ້ອງໄດ້ເອົາໃຈໃສ່ແກ້ໄຂຢ່າງຈິງຈັງ, ໂດຍສະເພາະບັນຫາສິ່ງເສດເຫຼືອໃນຕົວເມືອງ, ສະເພາະໃນນະຄອນຫຼວງວຽງຈັນ ມີປະລິມານສິ່ງເສດເຫຼືອເກີດຂຶ້ນສູງເຖິງ 600 ຫາ 700 ໂຕນຕໍ່ວັນ. ເຊິ່ງສິ່ງເສດເຫຼືອສ່ວນຫຼາຍແມ່ນສິ່ງເສດເຫຼືອປະເພດອົງຄະທາດ ແລະ ສິ່ງເສດເຫຼືອປະລາສຕິກທີ່ໃຊ້ຄັ້ງດຽວແລ້ວຖິ້ມ, ເປັນຕົ້ນຕຸກນ້ຳ, ຖົງຢາງປະລາສຕິກ, ສິ່ງເສດເຫຼືອຈາກຄົວເຮືອນ ແລະ ອື່ນໆ. ເພື່ອຈັດຕັ້ງຜັນຂະຫຍາຍນະໂຍບາຍດັ່ງກ່າວໃຫ້ເປັນຮູບປະທຳ, ກະຊວງກະສິກຳ ແລະ ສິ່ງແວດລ້ອມ ກໍໄດ້ຮ່ວມກັບບັນດາຂະແໜງການກ່ຽວຂ້ອງຂອງທາງພາກລັດ ແລະ ອົງການຈັດຕັ້ງສາກົນ, ອົງການຈັດຕັ້ງທາງສັງຄົມ ແລະ ພາກເອກະຊົນ ໃນການເຄື່ອນໄຫວກິດຈະກຳຕ່າງໆ ເປັນຕົ້ນ ສ້າງລະບຽບການຄູ່ຮ່ວມມືວິຊາການ, ສ້າງຄວາມເຂັ້ມແຂງໃຫ້ແກ່ຂະແໜງການຕ່າງໆ ທັງສູນກາງ ແລະ ທ້ອງຖິ່ນ ໃນການຄຸ້ມຄອງສິ່ງເສດເຫຼືອ, ຊຸກຍູ້ສົ່ງເສີມຊຸມຊົນ, ໂຮງຮຽນ ແລະ ສະຖານທີ່ບໍລິການ, ໂຮງແຮມ, ຮ້ານອາຫານ ໃຫ້ກາຍເປັນຕົວແບບຂຽວ, ສະອາດ, ງາມຕາ. ໂຄສະນາເຜີຍແຜ່ ແລະ ສ້າງຈິດສຳນຶກຜ່ານສື່ຕ່າງໆ ກ່ຽວກັບການກຳຈັດສິ່ງເສດເຫຼືອ ໃນການສົ່ງເສີມການນຳໃຊ້ຫຼັກການ ແລະ ອື່ນໆ. ເພື່ອໃຫ້ພິທີມີຄວາມໝາຍຄວາມສຳຄັນ, ບັນດາຜູ້ທີ່ເຂົ້າມາຮ່ວມໃນງານດັ່ງກ່າວ ໄດ້ພ້ອມໃຈກັນເກັບຂີ້ເຫຍື້ອ ເພື່ອເປັນການເຮັດໃຫ້ສະຖານທີ່ດັ່ງກ່າວມີຄວາມສະອາດງາມຕາອີກດ້ວຍ. ລາວ-ອິນເດຍ ຊຸກຍູ້ສົ່ງເສີມການຮ່ວມມືດ້ານການຄ້າການລົງທຶນ. ໃນໂອກາດຢ້ຽມຢາມສາທາລະນະລັດອິນເດຍຢ່າງເປັນທາງການຂອງທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ໃນລະຫວ່າງວັນທີ 1 ຫາວັນທີ 3 ມິຖຸນາ 2026 ທີ່ຜ່ານມາ, ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ແລະ ສະພາການຄ້າອິນເດຍ ຮ່ວມກັບສອງກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະພາການຄ້າອິນເດຍ ພ້ອມດ້ວຍຄະນະກຳມະການສົ່ງເສີມຄຸ້ມຄອງການລົງທຶນຂອງສອງປະເທດ ຈັດກອງປະຊຸມພົບປະພາກທຸລະກິດລາວ-ອິນເດຍຄັ້ງທີ 2 ຂຶ້ນ ໃນວັນທີ 3 ມິຖຸນາ 2026 ຢູ່ທີ່ນະຄອນຫຼວງນິວເດລີ ເພື່ອຊຸກຍູ້ສົ່ງເສີມການຮ່ວມມືທາງດ້ານການຄ້າການລົງທຶນລະຫວ່າງລາວ-ອິນເດຍ ໃຫ້ຂຶ້ນສູ່ລະດັບໃໝ່ ກໍຄືເປັນການປະກອບສ່ວນສະເຫຼີມສະຫຼອງຄົບຮອບ 70 ປີ ແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດອິນເດຍ ໃນປີ 2026 ນີ້ ໂດຍການໃຫ້ກຽດເຂົ້າຮ່ວມເປັນແຂກກິດຕິມະສັກຂອງທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຜູ້ຊ່ວຍລັດຖະມົນຕີກະຊວງການຕ່າງປະເທດອິນເດຍ, ພ້ອມດ້ວຍທ່ານ ອະນຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ, ເອກອັກຄະລັດຖະທູດທັງສອງປະເທດ ແລະ ຜູ້ຕາງໜ້າຈາກພາກທຸລະກິດລາວ-ອິນເດຍເຂົ້າຮ່ວມຫຼາຍກວ່າ 50 ຄົນ. ກອງປະຊຸມໃນຄັ້ງນີ້ມີຈຸດປະສົງເພື່ອສ້າງເຄືອຂ່າຍໃຫ້ແກ່ພາກທຸລະກິດທັງສອງປະເທດ ໃນການສົ່ງເສີມການຮ່ວມມືກັນທາງດ້ານການລົງທຶນ, ການຄ້າ, ການບໍລິການ, ຂົງເຂດເຕັກໂນໂລຊີ, ກະສິກຳ, ພະລັງງານສະອາດ ແລະ ຂົງເຂດອື່ນໆ, ປິ່ນອ້ອມຂົງເຂດການພັດທະນາເສດຖະກິດສັງຄົມ. ກອງປະຊຸມພົບປະຄັ້ງນີ້ຍັງເປັນການທົບທວນຄືນການຈັດຕັ້ງປະຕິບັດບັນທຶກຄວາມເຂົ້າໃຈວ່າດ້ວຍການເປັນຄູ່ຮ່ວມມືລະຫວ່າງພາກການຄ້າຂອງສອງປະເທດ ທີ່ໄດ້ລົງນາມຮ່ວມກັນໃນປີ 2024 ແລະ ປຶກສາຫາລືແລກປ່ຽນຄວາມຄິດເຫັນນຳກັນກ່ຽວກັບການຮ່ວມມືໃນຕໍ່ໜ້າ. ໃນໂອກາດດັ່ງກ່າວ, ທ່ານຮອງນາຍົກລັດຖະມົນຕີ ທອງສະຫວັນ ພົມວິຫານ ໄດ້ໃຫ້ກຽດກ່າວເປີດກອງປະຊຸມດັ່ງກ່າວ, ໂດຍໄດ້ຕີລາຄາສູງໃນການຈັດກອງປະຊຸມພາກທຸລະກິດໃນຄັ້ງນີ້, ພ້ອມທັງເນັ້ນໃຫ້ເຫັນຄວາມມີສະຖຽນລະພາບທາງດ້ານການເມືອງ ແລະ ທີ່ຕັ້ງຍຸດທະສາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນອະນຸພາກພື້ນແມ່ນ້ຳຂອງ ແລະ ເປັນສູນກາງຂອງການເຊື່ອມໂຍງທາງດ້ານການຄ້າ, ການບໍລິການ ແລະ ໂລຈິສຕິກໃນພາກພື້ນອາຊີ ແລະ ສາທາລະນະລັດປະຊາທິປະໄຕປະຊາຊົນຈີນ. ນອກນັ້ນຍັງໄດ້ເນັ້ນເຖິງທ່າແຮງບົ່ມຊ້ອນ ແລະ ເງື່ອນໄຂທີ່ເອື້ອອຳນວຍຄວາມສະດວກໃຫ້ແກ່ການລົງທຶນຈາກຕ່າງປະເທດ, ໂດຍສະເພາະນັກລົງທຶນຈາກປະເທດອິນເດຍ. ພ້ອມດຽວກັນນັ້ນ, ທ່ານຮອງນາຍົກລັດຖະມົນຕີຍັງໄດ້ເຊື້ອເຊີນບັນດາຫົວໜ່ວຍທຸລະກິດ ແລະ ນັກທຸລະກິດອິນເດຍ ເຂົ້າມາສຶກສາກາລະໂອກາດ ແລະ ຄວາມເປັນໄປໄດ້ໃນການດຳເນີນທຸລະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ນັບມື້ນັບຫຼາຍຂຶ້ນ, ໂດຍລັດຖະບານລາວຈະໃຫ້ການສະໜັບສະໜູນຊ່ວຍເຫຼືອຕາມລະບຽບການ. ກອງປະຊຸມພົບປະທຸລະກິດລາວ-ອິນເດຍໃນຄັ້ງນີ້ ແມ່ນຈັດຂຶ້ນເປັນຄັ້ງທີສອງ, ຄັ້ງທຳອິດໄດ້ຈັດຂຶ້ນຢູ່ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນປີ 2024 ແລະ ຖືເປັນໜຶ່ງໃນກິດຈະກຳອັນສຳຄັນຂອງວຽກງານການສົ່ງເສີມການທູດເສດຖະກິດຂອງລັດຖະບານລາວ. ກອງປະຊຸມໄດ້ດຳເນີນໄປດ້ວຍບັນຍາກາດອັນເປັນມິດ ແລະ ໄດ້ຮັບຜົນສຳເລັດຕາມຄາດໝາຍ ຜ່ານການພົບປະແລກປ່ຽນຂໍ້ມູນກ່ຽວກັບການດຳເນີນທຸລະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ສ້າງຄວາມໝັ້ນໃຈໃຫ້ແກ່ນັກທຸລະກິດອິນເດຍມີຄວາມສົນໃຈມາລົງທຶນ ແລະ ເພີ່ມຂຶ້ນ. ສະພາການຄ້າຂອງອິນເດຍໄດ້ເນັ້ນໜັກວ່າ ກອງປະຊຸມສຳມະນາຄັ້ງນີ້ ເປັນເວທີອັນສຳຄັນເພື່ອປຶກສາຫາລືຮ່ວມກັນຂອງພາກທຸລະກິດຂອງສອງປະເທດ ໃຫ້ສາມາດກາຍເປັນຄູ່ຮ່ວມມືຍຸດທະສາດດ້ານການຄ້າ, ການລົງທຶນ ແລະ ການບໍລິການໃນຕໍ່ໜ້າ ແລະ ມີແຜນທີ່ຈະນຳພານັກທຸລະກິດຂອງອິນເດຍເດີນທາງມາເຮັດວຽກກັບຝ່າຍສາທາລະນະລັດປະຊາທິປະໄຕປະຊາຊົນລາວໃນໄວໆນີ້ ເພື່ອປຶກສາຫາລືກ່ຽວກັບຊ່ອງທາງການຮ່ວມມືດ້ານການລົງທຶນ, ການຄ້າ, ການບໍລິການ, ໂດຍສະເພາະດ້ານການບິນພົນລະເຮືອນ ເພື່ອສົ່ງເສີມ ແລະ ອຳນວຍຄວາມສະດວກໃຫ້ແກ່ການທ່ອງທ່ຽວ ແລະ ການພົວພັນລະຫວ່າງປະຊາຊົນ ແລະ ຂົງເຂດອື່ນໆ ທີ່ອິນເດຍມີທ່າແຮງ. ລັດຖະບານອິນເດຍມີຍຸດທະສາດໃນການຍົກລະດັບສາຍພົວພັນກັບບັນດາປະເທດອາຊີຕາເວັນອອກສຽງໃຕ້ ທາງດ້ານເສດຖະກິດ, ຍຸດທະສາດ ແລະ ວັດທະນະທຳ ໃນຂອບການຮ່ວມມືອະນຸພາກພື້ນ ແລະ ພາກພື້ນ, ເຊິ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນປະເທດໜຶ່ງທີ່ມີທີ່ຕັ້ງຍຸດທະສາດອັນສຳຄັນໃນພາກພື້ນແມ່ນ້ຳຂອງ ແລະ ສູນກາງແຫ່ງການເຊື່ອມໂຍງທາງບົກ ໄປສູ່ປະເທດອ້ອມຂ້າງ ແລະ ເປັນກາລະໂອກາດອັນດີໃຫ້ແກ່ບັນດານັກທຸລະກິດອິນເດຍ ໃນການຂະຫຍາຍການລົງທຶນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃຫ້ຫຼາຍຂຶ້ນໃນຕໍ່ໜ້າ. ຮອງນາຍົກເຂົ້າຢ້ຽມຄຳນັບປະທານາທິບໍດີແຫ່ງສາທາລະນະລັດອິນເດຍ. ໃນວັນທີ 3 ມິຖຸນາ 2026 ທີ່ນະຄອນຫຼວງນິວເດລີ, ສາທາລະນະລັດອິນເດຍ, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເຂົ້າຢ້ຽມຄຳນັບພະນະທ່ານ ນາງ ດໍປາລີ ເມີມູ ປະທານາທິບໍດີແຫ່ງສາທາລະນະລັດອິນເດຍ ໃນໂອກາດເດີນທາງຢ້ຽມຢາມສາທາລະນະລັດອິນເດຍຢ່າງເປັນທາງການ ແລະ ເປັນປະທານຮ່ວມກອງປະຊຸມຄະນະກຳມາທິການຮ່ວມວ່າດ້ວຍການຮ່ວມມືສອງຝ່າຍລາວ-ອິນເດຍ ຄັ້ງທີ 10 ໃນລະຫວ່າງວັນທີ 1 ຫາວັນທີ 3 ມິຖຸນາ 2026. ໃນໂອກາດນີ້, ທ່ານຮອງນາຍົກລັດຖະມົນຕີ ທອງສະຫວັນ ພົມວິຫານ ໄດ້ນຳເອົາຄວາມຢ້ຽມຢາມຖາມຂ່າວອັນອົບອຸ່ນ ຈາກພະນະທ່ານປະທານປະເທດ ທອງລຸນ ສີສຸລິດ ເຖິງພະນະທ່ານປະທານາທິບໍດີ ແຈ້ງໃຫ້ຊາບຈຸດປະສົງການຢ້ຽມຢາມທາງການສາທາລະນະລັດອິນເດຍໃນຄັ້ງນີ້, ລາຍງານໂດຍຫຍໍ້ກ່ຽວກັບສະພາບການພັດທະນາເສດຖະກິດສັງຄົມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ນອກຈາກນີ້, ທ່ານ ທອງສະຫວັນ ພົມວິຫານ ຍັງໄດ້ສະແດງຄວາມຂອບໃຈຕໍ່ການສະໜັບສະໜູນ ແລະ ຊ່ວຍເຫຼືອຂອງລັດຖະບານອິນເດຍຕະຫຼອດໄລຍະຜ່ານມາ, ໂດຍສະເພາະແມ່ນການສະໜອງທຶນຝຶກອົບຮົມໄລຍະສັ້ນ ແລະ ໄລຍະຍາວ ໃນດ້ານຕ່າງໆ ໃຫ້ແກ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການຍົກລະດັບດ້ານພາສາອັງກິດ, ການສຶກສາ, ການພັດທະນາຊັບພະຍາກອນມະນຸດ, ພະລັງງານ, ກະສິກຳ ແລະ ວຽກງານປ້ອງກັນຊາດ ແລະ ດ້ານອື່ນໆ, ລວມເຖິງການຊ່ວຍເຫຼືອໂຄງການບູລະນະວັດພູຈຳປາສັກຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໄລຍະປີ 2018 ຫາ 2028 ແລະ ການສະໜອງເງິນກູ້ດອກເບ້ຍຕ່ຳ ເພື່ອການພັດທະນາໃຫ້ແກ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນໂອກາດດຽວກັນ, ພະນະທ່ານ ນາງ ດໍປາລີ ເມີມູ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການຢ້ຽມຢາມສາທາລະນະລັດອິນເດຍຢ່າງເປັນທາງການຂອງຄະນະຜູ້ແທນສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້, ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນການຮັດແໜ້ນສາຍພົວພັນຮ່ວມມືຂອງສອງປະເທດ ໃຫ້ນັບມື້ເຂົ້າສູ່ລວງເລິກ, ພ້ອມທັງໄດ້ຝາກຄວາມຢ້ຽມຢາມຖາມຂ່າວເຖິງພະນະທ່ານປະທານປະເທດ ທອງລຸນ ສີສຸລິດ. ສອງຝ່າຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດອິນເດຍ ທີ່ສືບຕໍ່ນັບມື້ນັບໄດ້ຮັບການເສີມຂະຫຍາຍຢ່າງຕໍ່ເນື່ອງ ຕະຫຼອດໄລຍະ 70 ປີຜ່ານມາ, ເຊິ່ງສະແດງອອກໃນການແລກປ່ຽນ, ການພົບປະຢ້ຽມຢາມຂອງຄະນະຜູ້ແທນສອງປະເທດຢ່າງເປັນປົກກະຕິ, ໂດຍສະເພາະແມ່ນການຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ ຂອງພະນະທ່ານນາຍົກລັດຖະມົນຕີ ໃນໂອກາດເຂົ້າຮ່ວມກອງປະຊຸມສຸດຍອດອາຊຽນ-ອິນເດຍ ໃນເດືອນຕຸລາ 2024 ທີ່ຜ່ານມາ. ພ້ອມນີ້ສອງຝ່າຍຍັງໄດ້ສະແດງຄວາມຊົມເຊີຍໃນໂອກາດຄົບຮອບ 70 ປີ ແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງສອງປະເທດໃນປີ 2026 ນີ້ ແລະ ເຫັນດີຈັດກິດຈະກຳຮ່ວມກັນ ເພື່ອສະເຫຼີມສະຫຼອງວັນສຳຄັນດັ່ງກ່າວໃຫ້ມີເນື້ອໃນ ແລະ ມີຄວາມໝາຍຄວາມສຳຄັນ. ນອກນີ້ຍັງເຫັນດີສືບຕໍ່ຮ່ວມມືກັນຢ່າງໃກ້ຊິດ ເພື່ອເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມທີ່ມີຢູ່ແລ້ວຂອງສອງປະເທດໃຫ້ຈະເລີນງອກງາມ ແລະ ໄດ້ຮັບການພັດທະນາຍິ່ງຂຶ້ນ, ລວມທັງການສະໜັບສະໜູນເຊິ່ງກັນແລະກັນໃນຂອບພາກພື້ນ ແລະ ສາກົນ, ເປັນຕົ້ນຂອບການຮ່ວມມືແມ່ນ້ຳຂອງ, ແມ່ນ້ຳຄົງຄາ, ອາຊຽນ-ອິນເດຍ, ອົງການສະຫະປະຊາຊາດ ແລະ ອື່ນໆ. ຮ່ວມມືເພີ່ມທະວີຄວາມເຂັ້ມແຂງວຽກງານປ້ອງກັນພາຍໃນ, ຮັບມືໄພຄຸກຄາມທາງໄຊເບີ. ກອງປະຊຸມເຜີຍແຜ່ບັນດານິຕິກຳວຽກງານປ້ອງກັນພາຍໃນ ແລະ ພິທີເຊັນກົນໄກການປະສານງານລະຫວ່າງກົມ 200 ກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບ ກັບຄະນະປ້ອງກັນພາຍໃນ ກະຊວງເຕັກໂນໂລຊີການສື່ສານ, ຈັດຂຶ້ນໃນວັນທີ 3 ມິຖຸນາ 2026 ທີ່ກະຊວງເຕັກໂນໂລຊີການສື່ສານ. ເປັນປະທານຂອງທ່ານ ປະລິນຍາເອກ ສັນຕິສຸກ ສິມມະລາວົງ ລັດຖະມົນຕີກະຊວງເຕັກໂນໂລຊີການສື່ສານ ພ້ອມດ້ວຍຫົວໜ້າຫ້ອງການ, ຫົວໜ້າກົມທຽບເທົ່າ, ພະນັກງານກົມ 200, ຄະນະປ້ອງກັນພາຍໃນ ແລະ ບັນດາແຂກຈາກກະຊວງໂຍທາທິການ ແລະ ຂົນສົ່ງ, ກະຊວງອຸດສາຫະກຳການຄ້າ, ກະຊວງກະສິກຳສິ່ງແວດລ້ອມ, ກະຊວງການເງິນ ແລະ ທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວເຂົ້າຮ່ວມ. ເພື່ອເປັນການຈັດຕັ້ງປະຕິບັດຕາມແຜນການຂອງຄະນະປ້ອງກັນພາຍໃນ ກະຊວງເຕັກໂນໂລຊີການສື່ສານທີ່ໄດ້ກຳນົດໄວ້ ແລະ ທັງເປັນການສະແດງເຖິງຄວາມເອົາໃຈໃສ່ຢ່າງໃກ້ຊິດຂອງຄະນະພັກ, ຄະນະນຳ ໃນການນຳພາຊີ້ນຳວຽກງານປ້ອງກັນພາຍໃນ. ພ້ອມນີ້ກໍຍັງເປັນການເພີ່ມທະວີບົດບາດຂອງການນຳພາວຽກງານດັ່ງກ່າວ ໃຫ້ມີຄວາມໜັກແໜ້ນ, ເຂັ້ມແຂງ, ຕິດພັນກັບໜ້າທີ່ການເມືອງໃນໄລຍະໃໝ່. ກອງປະຊຸມໃນຄັ້ງນີ້ໄດ້ມີພິທີເຊັນກົນໄກການປະສານງານລະຫວ່າງກົມ 200 ກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບ ແລະ ຄະນະປ້ອງກັນພາຍໃນກະຊວງເຕັກໂນໂລຊີ ແລະ ການສື່ສານ, ເຊິ່ງຕາງໜ້າກະຊວງເຕັກໂນໂລຊີ ແລະ ການສື່ສານ ລົງນາມໂດຍທ່ານ ພວງປະເສີດ ແກ້ວສຸວັນ ຄະນະປະຈຳພັກ, ຫົວໜ້າຫ້ອງການກະຊວງເຕັກໂນໂລຊີການສື່ສານ, ຫົວໜ້າຄະນະປ້ອງກັນພາຍໃນກະຊວງ ແລະ ຕາງໜ້າກະຊວງປ້ອງກັນຄວາມສະຫງົບໂດຍທ່ານພັນເອກ ສຸວັນ ທອງຈະເລີນ ຫົວໜ້າກົມ 200. ໃນວາລະກອງປະຊຸມດັ່ງກ່າວ, ທ່ານປະລິນຍາເອກ ສັນຕິສຸກ ສິມມະລາວົງ ໄດ້ມີຄຳເຫັນຕໍ່ກອງປະຊຸມທີ່ມີຄວາມໝາຍຄວາມສຳຄັນ, ເຊິ່ງໄດ້ສະແດງເຖິງຄວາມເອົາໃຈໃສ່ຂອງຄະນະປ້ອງກັນພາຍໃນ ໃນການເພີ່ມທະວີວຽກງານປ້ອງກັນພາຍໃນໃຫ້ມີຄວາມໜັກແໜ້ນ, ເຂັ້ມແຂງ ແລະ ສອດຄ່ອງກັບສະພາບການປ່ຽນແປງໃໝ່ທີ່ເຕັກໂນໂລຊີມີການພັດທະນາຢ່າງກະໂດດ ແລະ ໄພຄຸກຄາມ ບໍ່ໄດ້ມີພຽງຮູບແບບທາງກາຍະພາບເທົ່ານັ້ນ, ແຕ່ຍັງລວມເຖິງໄພຄຸກຄາມທາງໄຊເບີ ແລະ ຄວາມປອດໄພຂອງຂໍ້ມູນຂ່າວສານ. ດັ່ງນັ້ນ, ວຽກງານປ້ອງກັນພາຍໃນແມ່ນໜ້າທີ່ການເມືອງທີ່ມີຄວາມສຳຄັນໃນການປ້ອງກັນ ແລະ ຮັບປະກັນໃຫ້ກະຊວງໃຫ້ມີຄວາມສະຫງົບປອດໄພ ແລະ ມີຄວາມເປັນລະບຽບຮຽບຮ້ອຍໃນຂອບເຂດຄວາມຮັບຜິດຊອບຂອງຕົນ. ວຽກງານປ້ອງກັນພາຍໃນບໍ່ພຽງແຕ່ເປັນການຮັກສາຄວາມສະຫງົບເທົ່ານັ້ນ, ແຕ່ຍັງເປັນການປົກປ້ອງລະບອບປະຊາທິປະໄຕ, ປະຊາຊົນ, ສະກັດກັ້ນທຸກກົນອຸບາຍຂອງສັດຕູ ຫຼື ຜູ້ທີ່ບໍ່ຫວັງດີ ທີ່ມຸ່ງຫວັງມ້າງເພຄວາມສາມັກຄີ ແລະ ຄວາມສະຫງົບພາຍໃນອົງການຈັດຕັ້ງ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. FDI ເຂົ້າຫວຽດນາມບັນລຸເກືອບ 25 ຕື້ໂດລາ. ຕາມບົດລາຍງານສະພາບເສດຖະກິດສັງຄົມຫວຽດນາມໃນເດືອນພຶດສະພາ ແລະ 5 ເດືອນຕົ້ນປີ 2026 ຂອງກົມສະຖິຕິ ກະຊວງການເງິນຫວຽດນາມ ທີ່ໄດ້ປະກາດໃນວັນທີ 3 ມິຖຸນາທີ່ຜ່ານມາ, ໄລ່ຮອດວັນທີ 31 ພຶດສະພາ, ເງິນລົງທຶນໂດຍກົງຈາກຕ່າງປະເທດ ຈົດທະບຽນຢູ່ຫວຽດນາມບັນລຸ 24.8 ຕື້ກວ່າໂດລາ, ເພີ່ມຂຶ້ນເກືອບ 35 ສ່ວນຮ້ອຍ ເມື່ອທຽບໃສ່ໄລຍະດຽວກັນຂອງປີ 2025. ຂ່າວລະບຸວ່າ ໃນຈຳນວນ 58 ປະເທດ ແລະ ເຂດແຄວ້ນທີ່ມີການລົງທຶນໄດ້ຮັບອະນຸມັດໃໝ່ຢູ່ຫວຽດນາມໃນ 5 ເດືອນຕົ້ນປີ 2026, ສິງກະໂປແມ່ນນັກລົງທຶນໃຫຍ່ທີ່ສຸດ ດ້ວຍທຶນ 6.8 ຕື້ໂດລາ, ກວມເອົາ 46 ສ່ວນຮ້ອຍ ຍອດທຶນຈົດທະບຽນໃໝ່. ຖັດຈາກນັ້ນແມ່ນສາທາລະນະລັດເກົາຫຼີ, ຈີນ ແລະ ຍີ່ປຸ່ນ. ຕໍ່ໄປເຊີນທ່ານຮັບຟັງຂ່າວພະຍາກອນອາກາດປະຈຳວັນທີ 8 ມິຖຸນາ 2026. ບໍລິເວນຄວາມກົດດັນຕ່ຳຍັງສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນຫາປານກາງ, ສົມທົບກັບກະແສລົມຕາເວັນຕົກ, ຕາເວັນຕົກສຽງໃຕ້ພັດປົກຄຸມ, ຊຶ່ງຈະເຮັດໃຫ້ຍັງມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກຕື່ມອີກ. ສະພາບອາກາດພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 30 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 18 ຫາ 28 ອົງສາ. ແຂວງຫົວພັນ ມີຝົນຕົກເປັນບາງບ່ອນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 30 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 21 ຫາ 31 ອົງສາ. ແຂວງຊຽງຂວາງ ມີຝົນຕົກເປັນບາງບ່ອນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 22 ຫາ 31 ອົງສາ. ແຂວງອຸດົມໄຊ ມີຝົນຕົກລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 24 ຫາ 32 ອົງສາ. ແຂວງບໍ່ແກ້ວ ມີຝົນຕົກລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 24 ຫາ 33 ອົງສາ. ແຂວງຫຼວງນ້ຳທາ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 22 ຫາ 31 ອົງສາ. ແຂວງຫຼວງພະບາງ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 30 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 23 ຫາ 32 ອົງສາ. ແຂວງໄຊຍະບູລີ ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 30 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 24 ຫາ 34 ອົງສາ. ນະຄອນຫຼວງວຽງຈັນ ມີຝົນຕົກເປັນບາງບ່ອນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 30 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 23 ຫາ 34 ອົງສາ. ພາກກາງ ແຂວງໄຊສົມບູນ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 30 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 21 ຫາ 29 ອົງສາ. ແຂວງວຽງຈັນ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 22 ຫາ 32 ອົງສາ. ແຂວງບໍລິຄຳໄຊ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 30 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 25 ຫາ 32 ອົງສາ. ແຂວງຄຳມ່ວນ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 24 ຫາ 33 ອົງສາ. ແຂວງສະຫວັນນະເຂດ ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 25 ຫາ 34 ອົງສາ. ພາກໃຕ້ ແຂວງຈຳປາສັກ ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 17 ຫາ 35 ອົງສາ. ແຂວງສາລະວັນ ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 30 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 25 ຫາ 33 ອົງສາ. ແຂວງເຊກອງ ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 19 ຫາ 35 ອົງສາ. ແຂວງອັດຕະປື ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 25 ຫາ 32 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນ ສຳລັບພາກນີ້ໄດ້ສິ້ນສຸດພຽງເທົ່ານີ້. ແສງຄຳ ຈັນທະວົງ ພ້ອມດ້ວຍ ອຸໄລວັນ ແສງພະຈັນ ອ່ານ. ສະບາຍດີ.